ພີ່ນ້ອງ ພົບກັບບ່າວອ້ວນຄືເກົ່າເດີພີ່ນ້ອງເອີຍ. ມາເບິ່ງຈັກລົດໄຖຂອງໄທພີ່ນ້ອງ. ປາດໂທ້ ນີ້ຂະໜາດລົດໄຖຍັງໃຊ້ຂອງໄທພີ່ນ້ອງເອີຍ. ນີ້ພີ່ນ້ອງ ເປັນໂຕໜັງສືໄທປະເຈີດເລີຍພີ່ນ້ອງເອີຍ. ແຕ່ລົດມື້ນີ້ ລົດນີ້ຫຼາຍປີແລ້ວພີ່ນ້ອງ ຕັ້ງແຕ່ບ່າວອ້ວນຢູ່ບ້ານພີ່ນ້ອງ. ປາດ ໃຊ້ເທົ່າຊຸມື້ພີ່ນ້ອງເອີຍ. ລົດໄຖຂອງໄທພີ່ນ້ອງ ຄືວ່າສຸດຍອດພີ່ນ້ອງ. ປາດໂທ້ ຄືວ່າລົດໄຖຄັນນີ້ ຄືວ່າເພິ່ນບໍ່ໄດ້ຄ່ອຍເຮັດນາພີ່ນ້ອງ. ລົດໄຖມີສອງຄັນໃນເຮືອນ ອັນນີ້ກໍລົດໄຖຈັກໄທຫັ້ນແຫຼະພີ່ນ້ອງ. ໂຕພາສາໄທເບິດເລີຍພີ່ນ້ອງເອີຍ. ໂອ້ໂຫ ສຸດຍອດພີ່ນ້ອງເອີຍ. ນີ້ແຫຼະຄວາມດີຂອງປະເທດໄທພີ່ນ້ອງເອີຍ. ຖ້າເຮັດລົດໄຖຂຶ້ນມາກໍ ປາດ ຄືວ່າທົນພີ່ນ້ອງ. ຄັນເປັນຈັກຂອງໄທນີ້ນະ ຄັນເປັນຈັກຈີນມັນກໍຊິບໍ່ທົນປານໃດພີ່ນ້ອງ. ຈັກຂອງໄທນີ້ຄືວ່າທົນທີ່ສຸດພີ່ນ້ອງ. ໂອ້ໂຫ ປະເທດໄທເພິ່ນເຮັດໄດ້ຈັ່ງໃດພີ່ນ້ອງເອີຍ. ຂະໜາດລົດໄຖຍັງທົນຂະໜາດນີ້ ບໍ່ແມ່ນທົນທຳມະດາ ລົດຈັກກໍທົນ ລົດໄຖກໍທົນ ມັນເຮັດ ໂອ້ຍ ສະອອນພີ່ນ້ອງເອີຍ. ສຸດຍອດພີ່ນ້ອງເອີຍ. ເບິ່ງຍາວໆກັນໄປເລີຍພີ່ນ້ອງເອີຍ. ລົດໄຖເດີນຕາມພີ່ນ້ອງເອີຍ. ນີ້ເຂົາເອີ້ນ ໂອ້ໂຫ ນີ້ພີ່ນ້ອງເອີຍ ເຫັນບໍ່ພີ່ນ້ອງ? ຊຸມື້ກໍຍັງຂັບ ສຽງຍັງນິ້ມຄືເກົ່າພີ່ນ້ອງ. ປາດໂທ້ ຖືວ່າສຸດຍອດພີ່ນ້ອງເອີຍ. ຖ້າວ່າເກົ່າແດ່ ມັນກໍເກົ່າແດ່ພີ່ນ້ອງ ມັນຫຼາຍປີແລ້ວ ຄືວ່າ ໂອ້ໂຫ ວ້າວແລ້ວພີ່ນ້ອງເອີຍ. ອັນນີ້ບໍ່ພີ່ນ້ອງ ທີ່ປະເທດໄທເພິ່ນເຮັດ ໂອ້ໂຫ ສຸດຍອດພີ່ນ້ອງ. ເບິ່ງ ເບິ່ງນຳກັນພີ່ນ້ອງ. ໂອ້ ພີ່ນ້ອງເອີຍ ເບິ່ງນຳກັນພີ່ນ້ອງເອີຍ ພີ່ນ້ອງເອີຍ.